ກຕາຈະມາເລົ່າໃຫ້ຟັງນະ ວ່າຕຸກຕາກຽມໂຕກ່ອນງານມະຫະກຳກິລາແຫ່ງຊາດຈັ່ງໃດ. ເອື້ອຍຕຸກຕາເລີ່ມມາຊ້ອມຖີບລົດກະປາຍໆເດືອນ 9 ເນາະ ເພາະວ່າຕົ້ນເດືອນເອື້ອຍຕຸກຕາກະຍັງໄປງານເທຣວພູເກັດ ແລ້ວກະຍັງທ່ຽວຢູ່ຊ່ວງນັ້ນ. ພໍດີມາຮອດຕົ້ນເດືອນ 10 ເອື້ອຍຕຸກຕາກະເລີ່ມຊ້ອມເປັນປົກກະຕິ ເລີ່ມຊ້ອມຖີ່ຂຶ້ນ ພ້ອມທັງໄດ້ໄປງານແຂ່ງຢູ່ອຸດອນ ເປັນງານຊ້ອມຂອງຕົວເອງເລີຍ. ພໍດີທ້າຍເດືອນ 10 ເອື້ອຍຕຸກຕາກະມີໂອກາດໄດ້ໄປຊ້ອມຢູ່ເຂົາໃຫຍ່ເນາະ ນຳທີມຊາດລາວ. ອັນທີ່ຈິງຫັ້ນນະ ທີມຊາດເພິ່ນຈະໄປຊ້ອມໃສ່ງານຊີເກມເດີ ບໍ່ແມ່ນງານມະຫະກຳກິລາແຫ່ງຊາດ. ແລ້ວພໍດີເຮົາກະໂຊກດີເນາະ ເພາະວ່າມີຜູ້ສະໜັບສະໜູນໃຈດີ ບໍລິສັດໄຊທິລາດເນາະ ເພິ່ນກະມີງົບໃຫ້ສຳລັບນັກກິລາທີ່ວ່າລົງເປັນຕົວແທນໃຫ້ນະຄອນຫຼວງນຳກັນເນາະ. ໃຜມີເງື່ອນໄຂສະດວກກະໄປຊ້ອມນຳເພິ່ນໄດ້. ພໍດີເອື້ອຍຕຸກຕາກະເລີຍຕັດສິນໃຈໄປ. ຕ້ອງຂອບໃຈຜູ້ສະໜັບສະໜູນເຮົາ ບໍລິສັດໄຊທິລາດຫຼາຍໆ ທີ່ໃຫ້ໂອກາດເອື້ອຍຕຸກຕາໄດ້ໄປຊ້ອມ 3-4 ມື້ນຳທີມຊາດຢູ່ເຂົາໃຫຍ່ເດີ. ແຕ່ລະມື້ອອກຊ້ອມເອື້ອຍຕຸກຕາກະຈະອອກພ້ອມກັບທີມ ແຕ່ວ່າຊິມາແຍກໂຕກັນອີກທີໜຶ່ງຢູ່ເຂົາໃຫຍ່. ມາຮອດນີ້ເອື້ອຍຕຸກຕາກະປ່ອຍໃຫ້ເພິ່ນໄປຊ້ອມຕາມແຜນຂອງເພິ່ນເນາະ ທີມຊາດເຮົາ ເພາະວ່າເພິ່ນຊ້ອມໃສ່ຊີເກມ. ແລ້ວເອື້ອຍຕຸກຕາກະຈະອອກຊ້ອມອອກປັ່ນເອງ. ບາງມື້ກະຈະມີຜູ້ດູແລທີມປັ່ນເປັນໝູ່ເນາະ ກະຄືປາກັບຊ້ອນຫັ້ນ. ແຕ່ລະມື້ເອື້ອຍຕຸກຕາກະຈະປັ່ນຢູ່ເສັ້ນນີ້ແຫຼະ ຢູ່ເສັ້ນເຂົາໃຫຍ່ ແຕ່ໂຮງແຮມຮອດເຂົາໃຫຍ່ໄປກັບກະໄດ້ມື້ລະ 80 ກິໂລ. ໃຈຈິງເອື້ອຍຕຸກຕາກະຢາກຊ້ອມໃຫ້ໄດ້ຫຼາຍກວ່ານັ້ນເນາະ ຢາກໄດ້ໃຫ້ໄດ້ມື້ລະ 100 ໂລ ແຕ່ກະເປັນໄປບໍ່ໄດ້ ເພາະວ່າບາງມື້ຄຶດຢາກອອກມາແຕ່ເຊົ້າໆຄົນດຽວ ກະບໍ່ກ້າ ເພາະວ່າມັນມີນ້ອງຊ້າງ ມີສັດປ່າຫຼາຍ ຢ້ານນ້ອງຊ້າງອອກມາຫຼິ້ນ. ວ່ານ້ອງຊ້າງອອກມາ ເຮົາກະຕ້ອງໄດ້ຢຸດທ່າເພິ່ນກ່ອນ ບໍ່ກ້າຖີບກາຍ ຢ້ານນ້ອງແລ່ນນຳກົ້ນ. ເອື້ອຍຕຸກຕາມາສີ່ມື້ ແຕ່ເອື້ອຍຕຸກຕາໄດ້ຊ້ອມແທ້ໆແມ່ນສາມມື້ເນາະ. ມື້ສຸດທ້າຍເອື້ອຍຕຸກຕາກະມາເຊີວິດທີມຊາດເຮົາເດີ ບໍ່ໄດ້ຊ້ອມ. ຫຼັງຈາກກັບມາແຕ່ເຂົາໃຫຍ່ ເອື້ອຍຕຸກຕາກະຮູ້ສຶກວ່າໂຕເອງຍັງຟິດບໍ່ພໍເທື່ອ. ເພາະວ່າຫຍັງ ຊ່ວງທີ່ຜ່ານມາ ຊ່ວງທ້າຍເດືອນ 9 ຫາຕົ້ນເດືອນ 10 ທີ່ວ່າຊ້ອມເນາະ ກະຈະມີແຕ່ວັນເສົາກັບວັນອາທິດ. ກັບມາແຕ່ເຂົາໃຫຍ່ແລ້ວ ເອື້ອຍຕຸກຕາກະຕ້ອງໄດ້ປ່ຽນແຜນຊ້ອມໃໝ່ໃຫ້ມັນເຂັ້ມຂຶ້ນ. ກະຄືແຕ່ລະເຊົ້າ ເອື້ອຍຕຸກຕາຕ້ອງໄດ້ຕື່ນແຕ່ເດິກເນາະ ຕັ້ງແຕ່ 5 ໂມງຫຍັງ ເພື່ອໄດ້ອອກປັ່ນ. ບາງມື້ເອື້ອຍຕຸກຕາກະອອກພ້ອມກຸ່ມ ກະຫຼຸດທຸກຮອບ ກະບໍ່ເປັນຫຍັງ ກະໄປນຳກຸ່ມ. ບາງມື້ກະອອກຄົນດຽວເນາະ ຕາມເວລາທີ່ມີນ້ອຍໆຂອງເຮົານີ້ແຫຼະ ໄດ້ຊ້ອມກ່ອນໄປເຮັດວຽກ ຫຼືວ່າບາງມື້ໂຊກດີ ກະໂຊກດີຢູ່ ຊ່ວງຊິແຂ່ງນີ້ກະວຽກກະບໍ່ຮັດໂຕຫຼາຍ ກະຄືພໍດີໄດ້ເລີກໄວແດ່. ບາງມື້ເອື້ອຍຕຸກຕາກະໄດ້ອອກປັ່ນຕອນແລງ. ບາງມື້ນີ້ນະກະຕ້ອງໄດ້ສູ້ແຮງເນາະ ຝົນຕົກ ມັນມີຊ່ວງໜຶ່ງທີ່ຝົນຕົກ ເອື້ອຍຕຸກຕາກະຕ້ອງໄດ້ອອກປັ່ນເນາະ ຝົນຕົກກະຕ້ອງໄດ້ຊ້ອມ ມັນຈຳເປັນ ເພາະວ່າເວລາມັນບໍ່ຫຼາຍແລ້ວ ກະຄືມີເວລາເທົ່າໃດກະໃຫ້ໄດ້ຊ້ອມ ໃຫ້ໄດ້ຊ້ອມເຕັມທີ່ຂອງເຮົາ. ແລ້ວບາງມື້ຕຸກຕາກະມີຄວາມຮູ້ສຶກທໍ້ໃຈ ແຕ່ກະສູ້ຊ້ອມຕໍ່ໄປນະ. ໄດ້ຊຸດແຂ່ງມາແລ້ວ ກະຕ້ອງນຸ່ງລອງປັ່ນກ່ອນ. ໂອ້ຍ ຟິດເປະປັງກັບໂຕເອງ ມັກແຮງເດີຊຸດນີ້ນະ. ກ່ອນແຂ່ງມື້ສອງມື້ ຕຸກຕາກະໄປວັດເນາະ ຂໍພອນໃຫ້ສະບາຍຈິດສະບາຍໃຈ ໃຫ້ລົງແຂ່ງປອດໄພ. ສະບາຍໃຈແລ້ວກະໃຫ້ຮ່າງກາຍສະບາຍນຳ ເຮັດເລັບໃຫ້ສະບາຍມືສະບາຍຕີນ. ກາງຄືນກະຈະນອນກັບຊຸດປັ່ນນຳເດີ. ຮອດມື້ແຂ່ງເຮົາກະຈະຕຽມໂຕໄວແດ່ເນາະ ເພື່ອວ່າໃສ່ຊຸດແລ້ວ ຕິດບົງຕິດບີບ ມັດຜົມມັດຜົມ ແລ້ວກະທີ່ສຳຄັນເລີຍ ຕຸກຕາກະຊິໄດ້ເລືອກວ່າ ໂອເຄ ເຮົາຊິເລືອກໃສ່ໝວກໃສ່ແວ່ນຕາໂຕໃດ ໃຫ້ມັນສະບາຍໃຈສະບາຍໂຕ ໃສ່ແລ້ວໝັ້ນໃຈລົງແຂ່ງ. ສຸດທ້າຍເຮົາກະເລືອກໄດ້ແລ້ວເນາະ ກຽມໂຕໃຫ້ລຽບຮ້ອຍ ກະຄືພ້ອມໄປງານແຂ່ງແລ້ວ. ຕຸກຕາຂໍບອກໄດ້ເລີຍວ່າແຂ່ງຮອບນີ້ ຕຸກຕາຈິດໃຈສະຫງົບ ສະຫງົບສຸດໆເລີຍ ຈະບໍ່ໄດ້ກັງວົນ ບໍ່ໄດ້ຫງຸດຫງິດເນາະ ຈິດໃຈສະຫງົບສຸກ ແຂ່ງແລ້ວກະມ່ວນດີ. ຫຼັງຈາກແຂ່ງແລ້ວ ຕຸກຕາກະພໍໃຈເນາະ ມີຄວາມສຸກ ດີໃຈແຮງປີນີ້ນະ. ກັບການທີ່ວ່າເຮົາມີເວລາສັ້ນໆ ແຕ່ເຮົາກະເປັນຄົນທີ່ຕັ້ງໃຈ ຕັ້ງໃຈຊ້ອມໃນຊ່ວງສັ້ນໆ ຜົນທີ່ພອຍໄດ້ຮັບມັນກະເຮັດໃຫ້ເຮົາປະສົບຜົນສຳເລັດໃນງານແຂ່ງ. ທ້າຍນີ້ເອື້ອຍຕຸກຕາຂໍຂອບໃຈຫຼາຍໆເດີ ສຳລັບກຳລັງໃຈ ທຸກກຳລັງໃຈທີ່ສົ່ງເຊຍເອື້ອຍຕຸກຕາ ຂອບໃຈຫຼາຍໆ.